ຄລິບນີ້ຈະສອນກ່ຽວກັບວິທີແກ້ສົມຜົນຂັ້ນໜຶ່ງທີ່ມີສອງຕົວລັບຢູ່ໃນຈຳນວນຖ້ວນ ເຮົາຈະແກ້ແນວໃດ? ເຊິ່ງເປັນບົດຮຽນໃນຄະນິດສາດ ມ.7 ອະນິສາກລົບຢູ່ໃນບົດທີ 2 ມັນຈະມີຢູ່ສາມວິທີ. ໜຶ່ງ ໃຊ້ການຫັນຂາດ, ສອງ ໃຊ້ຕົວປ່ຽນໃໝ່ ຫຼື ວາງຕົວປ່ຽນແທນ, ອັນທີສາມແມ່ນໃຊ້ໂມດູໂລ. ທັງສາມວິທີນັ້ນແມ່ນຄົບຢູ່ໃນຄລິບນີ້ເລີຍເນາະ, ຊັ້ນຕິດຕາມໄປພ້ອມກັນ. ວິທີທີໜຶ່ງ ນຳໃຊ້ການຫານຂາດ. ກ່ອນອື່ນເລີຍ ເຮົາໄປຊອກຫາອຸປະຄູນຮ່ວມໃຫຍ່ສຸດ ກໍຄືສັນຍາລັກດ້ວຍຕົວ D ຕົວນີ້ ກັບ GCD ເອີ້ນວ່າອຸປະຄູນຮ່ວມໃຫຍ່ສຸດຂອງສາມ ແລະ ກັບແປດ ມັນຈະເທົ່າກັບເທົ່າໃດໃນທີ່ນີ້? ຕອນນີ້ສັງເກດວ່າແປດໃຫຍ່ກວ່າສາມ, ສະນັ້ນເຮົາເອົາແປດນີ້ມາຫານໃຫ້ສາມ ມັນຈະໄດ້ຢູ່ສອງ ແລະ ກໍເສດສອງ. ແປດຫານສາມໄດ້ຢູ່ສອງ, ສອງສາມຫົກ ລົບກັນໄດ້ຢູ່ສອງ. ອັນນີ້ແມ່ນຜົນໄດ້ຮັບ, ອັນນີ້ແມ່ນຕົວເສດ. ສະນັ້ນເຮົາມາຂຽນໃນຮູບແບບຂອງອານກໍຣິດ ກໍຄືວ່າແປດຈະເທົ່າກັບສອງຄູນສາມ ແລ້ວມາບວກໃຫ້ສອງ. ຂັ້ນຕອນຕໍ່ໄປກໍເອົາສາມຫານໃຫ້ສອງ ມັນກໍຈະໄດ້ຢູ່ໜຶ່ງເສດໜຶ່ງ. ນີ້ກໍຈະໄດ້ເປັນສາມນີ້ເທົ່າກັບໜຶ່ງຄູນສອງ ແລ້ວບວກໃຫ້ໜຶ່ງ. ຕໍ່ໄປເຮົາກໍຈະເອົາສອງຫານໃຫ້ໜຶ່ງ ກໍໄດ້ຢູ່ສອງເສດສູນ. ຂຽນໄດ້ເປັນສອງເທົ່າກັບສອງຄູນໜຶ່ງ ແລະ ບວກໃຫ້ສູນ. ຢູ່ໃນທີ່ນີ້ເຮົາສັງເກດເຫັນວ່າຕົວ D ຂອງເຮົານີ້ ຫຼືວ່າອຸປະຄູນຮ່ວມໃຫຍ່ສຸດຂອງສາມ ແລະ ແປດນີ້ ແມ່ນມີຄ່າເທົ່າກັບຕົວເສດທີ່ໃກ້ສູນທີ່ສຸດ ກໍຄືເລກໜຶ່ງຕົວນີ້ເດ້. ສະນັ້ນ ໃນນີ້ໝາຍຄວາມວ່າ D ຂອງເຮົານີ້ແມ່ນມີຄ່າເທົ່າກັບໜຶ່ງ ແລະ ສັງເກດເຫັນວ່າເລກຫ້າຕົວນີ້ເມື່ອມາທຽບຫ້າຕົວນີ້ ໝາຍຄວາມວ່າໜຶ່ງຫານຂາດຫ້າ ສະແດງວ່າສົມຜົນຂອງເຮົານີ້ ຖືວ່າມີໃຈຜົນຖ້ວນ. ຈາກນີ້ເຮົາໄປຊອກຫາໃຈຜົນໃດໜຶ່ງ ກໍຄື x ສູນ y ສູນ. ຊອກຫາແນວໃດ? ເລີ່ມຈາກຕົວນີ້ນີ້ເລີຍ, ຈາກຕົວນີ້ເລີຍ. ສາມເທົ່າກັບໜຶ່ງຄູນສອງບວກໜຶ່ງ ເຮົາຖອນເອົາໜຶ່ງ ຫຼືວ່າຍ້າຍຕົວນີ້ມາຟາກຊ້າຍມືເນາະ ກໍຈະໄດ້ເປັນສາມ ຈາກບວກຍ້າຍມາເປັນລົບ ເປັນສາມລົບໃຫ້ໜຶ່ງຄູນສອງເທົ່າກັບໜຶ່ງ. ຈາກນີ້ເລກສອງຕົວນີ້ ເຮົາສັງເກດເຫັນວ່າໝາຍເຖິງສອງຕົວນີ້ນີ້ ສະນັ້ນເຮົາກໍຍ້າຍຕົວນີ້ມາເນາະ ຈະເປັນແປດລົບສອງຄູນສາມ ແທນໃສ່ບ່ອນຂອງເລກສອງຕົວນີ້ນີ້. ສະນັ້ນເຮົາກໍຈະໄດ້ເປັນສາມລົບໜຶ່ງຄູນໃຫ້ແປດລົບສອງຄູນສາມເທົ່າກັບໜຶ່ງຄືເກົ່າ. ຈາກນີ້ກໍຄູນເຂົ້າໄປທຳມະດາ ສາມລົບໃຫ້ໜຶ່ງຄູນແປດ ລົບຄູນລົບກາຍເປັນບວກ ໜຶ່ງຄູນສອງເປັນສອງ ນີ້ກໍຈະກາຍເປັນບວກສອງຄູນສາມເທົ່າກັບໜຶ່ງ. ຕົວນີ້ບໍ່ມີຫຍັງ ໝາຍເຖິງວ່າແມ່ນໜຶ່ງຄູນສາມ ຫຼືວ່າຂຽນກໍໄດ້ ບໍ່ຂຽນກໍໄດ້ ໜຶ່ງຕົວນີ້. ສັງເກດເຫັນວ່ານີ້ກໍສາມ ນີ້ກໍສາມ ຊັ້ນໂຮມເຂົ້າກັນ ສອງບວກໜຶ່ງເປັນສາມ ນີ້ກໍຈະໄດ້ເປັນສາມຄູນສາມລົບໃຫ້ໜຶ່ງຄູນແປດເທົ່າກັບໜຶ່ງ. ຈາກນີ້ເຮົາກໍມາຜັນຮູບຂອງມັນໃຫ້ມັນຄືກັບສົມຜົນໃຫ້ມາໃນເບື້ອງຕົ້ນ ກໍຄືຕົວນີ້ ສາມ x ບວກແປດ y ໃຫ້ຄ້າຍຄືຕົວນີ້. ສະນັ້ນກໍຈະໄດ້ເປັນສາມຄູນສາມລົບ ນີ້ເຮົາປ່ຽນເປັນບວກເລີຍນະ ຈະເປັນແປດ ເພາະວ່ານີ້ເປັນແປດ y ແປດຄູນໃຫ້ກັບລົບໜຶ່ງເທົ່າກັບໜຶ່ງ. ແຕ່ນີ້ສັງເກດວ່າເປັນເລກຫ້າ ສະນັ້ນເຮົາພ້ອມຄູນຫ້າເຂົ້າໄປເນາະ ພ້ອມຄູນຫ້າເຂົ້າໄປ ຄູນຫ້າເຂົ້າໄປກໍຈະໄດ້ເປັນຫ້າໜຶ່ງຫ້າ ນີ້ກໍຈະກາຍເປັນເລກຫ້າ ຫ້າ ໜຶ່ງຕົວນີ້ເປັນຫ້າ ຈະກາຍເປັນແປດຄູນໃຫ້ລົບຫ້າ ຫ້າຄູນສາມເທົ່າກັບ 15 ຈະເປັນສາມຄູນ 15. ໝາຍຄວາມເວລານີ້ເຮົາສົມທຽບກັບເຮົາໃນເບື້ອງຕົ້ນກໍຄືວ່າ ສາມ x ບວກແປດ y ເທົ່າຫ້າ ຕົວນີ້ເດ້ ສາມຄູນ 15 ບວກແປດຄູນລົບຫ້າເທົ່າກັບຫ້າ ກໍໝາຍຄວາມວ່າ x ສູນເຮົາມີຄ່າເທົ່າກັບ 15 ແລະ y ສູນມີຄ່າເທົ່າກັບລົບຫ້າ. ຈາກນີ້ເຮົາກໍແທນສູດ x ຈະເທົ່າກັບ x ສູນບວກໃຫ້ b ສ່ວນ d ຄູນ t ຕົວນີ້ກໍຈະເທົ່າກັບ x ສູນມາ ຊອກເຮົາໄດ້ມາກໍຄືວ່າ 15 ແທນເລີຍ 15 ບວກໃຫ້ b ສ່ວນ d b ຂອງເຮົາແມ່ນຫຍັງ? b ຂອງເຮົາກໍຄືວ່າເທົ່າກັບ